ໂອ້ ທີໂທ ນອນຢູ່ໃສລະ? ນອນຢູ່ນີ້ບໍ່? ພໍ່ກັບແມ່. ເຈົ້ານອນຢູ່ເທິງບໍ່? ນ້ອງນອນຢູ່ເທິງ. ໂດຍ. ເຈົ້າເປັນເອື້ອຍບໍ່ ຫຼືເປັນນ້ອງ? ເປັນນ້ອງ. ເອົ້າ ເຮັດຫຍັງອັນນັ້ນອີ່ລະ? ໜຶ້ງມັນ ມັນຕົ້ນບໍ່? ໂອ້ ເປັນມັນຕົ້ນ. ເອົ້າ ດຽວເບິ່ງເອື້ອຍເຈົ້ານີ້ເນາະ. ໂດຍ. ໃຊ້ ໄຂເບິ່ງໄດ້ບໍ່ນີ້? ໂດຍ. ໄຂເບິ່ງດູ. ໂອ້ ຄືບໍ່ຜ່າແດ່ ມັນຊິສຸກບໍ່ລະນີ້? ສຸກ. ກະຕອບຮ້າງໆ ຮ້າງອີ່ຫຼີອີ່ຫຼໍ. ເອົາວຽງໄຊເອີຍ. ໂດຍ. ສະບາຍດີ. ໂດຍ ສະບາຍດີ. ຖື ເບິ່ງນີ້ ພໍ່ເພິ່ນນອນຢູ່ນີ້ຫັ້ນນະ. ແລ້ວອັນນີ້ຄືນ້ອງສອງຄົນຢູ່ນີ້ ຂໍອະນຸຍາດພີ່ນ້ອງ. ໂອ້ ຈະຢູ່ໄດ້ຈັ່ງໃດເດ້ແບບນີ້ ມີໄຟໂຊລາພ້ອມ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເລີ່ມຕົ້ນປີໃໝ່ພີ່ນ້ອງເອີຍເນາະ. ບ່າວໂອລິມາທີ່ໝູ່ບ້ານແຫ່ງໜຶ່ງຊະພີ່ນ້ອງ ເຮົາບໍ່ທັນໄດ້ເຄີຍຖ່າຍທຳຈັກເທື່ອດອກພີ່ນ້ອງ. ເປັນເຂດຂອງເຂົາທີມງານຂອງເຂົາອ້າຍຕຽງຖ່າຍເນາະ ວ່າເຮົານັ້ນບໍ່ເຄີຍມາ ແຕ່ວ່າເຮົາມື້ນີ້ມີໂອກາດມາກັບບ່າວແອນ ເຮົາກໍເລີຍມາຫາເພິ່ນພີ່ນ້ອງ. ໂອ້ ຕິດໄກ ທາງກໍເດີນທາງໄກອີ່ຫຼີພີ່ນ້ອງມື້ນີ້ເນາະ ທາງເມືອງອາດສະພັງທອງ ອາດສະພັງທອງ ແຂວງສະຫວັນນະເຂດ ຖືວ່າຕ່າງເມືອງມື້ນີ້ເນາະ. ມາເບິ່ງແລ້ວກໍ ໂອ້ ພີ່ນ້ອງເອີຍເນາະ ຢູ່ກະຕູບຮ້າງໆ ມີນ້ອງນ້ອຍສອງສາມຄົນຢູ່ເນາະພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຊື່ຈັ່ງໃດລະ ຊື່ສຽງລຽງນາມເພິ່ນກະຈັ່ງໃດ ເຮົາໄປເບິ່ງນຳກັນໄປພີ່ນ້ອງ ເພື່ອບໍ່ເປັນການເສຍເວລາເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປ ຝາກຕິດຕາມບ່າວໂອລິເດີພີ່ນ້ອງເນາະ. ເອົາ ພີ່ນ້ອງເນາະ ອັນນີ້ລະ ທີ່ວ່າເຮືອນນ້ອງອຶ່ງບໍ ນ້ອງອຶ່ງກັບນ້ອງຕັນເນາະ ພີ່ນ້ອງເນາະ. ມີ ໂອ້ ຄືວ່າຢູ່ກະຕຸກກະຕີບຄັກແທ້ ພີ່ນ້ອງເອີຍເນາະ. ຢູ່ແບບໃດເດ້ ອັນນີ້ຄືວ່າຢູ່ແບບນີ້. ອໍ ດີເດີ. ເອົ້າ ສະບາຍດີລະ ສະບາຍດີ. ເອົ້າ ນ້ອງອີ່ຫຍັງເຈົ້າຫາ ຊື່ຈັ່ງໃດນະ? ນ້ອງຕັນ. ນ້ອງຕັນ. ໂດຍ. ໃສຜູ້ໜຶ່ງເດ້ຊະ? ຢູ່ເທິງ. ໂອ້ ເຈົ້າຢູ່ນີ້ກັບໃຜນີ້ລະ? ກັບພໍ່. ປາດທີ່ໂທ້ ຄືຮ້າງແທ້ເດ້ນີ້ເນາະ ບ່ອນຢູ່ບ່ອນເຊົາກໍເລີຍ. ເບິ່ງແດ່ພີ່ນ້ອງເອີຍ ຄືນັ້ນແທ້ເດ້ ນ້ອງແທ້ເດ້. ເຈົ້າເປັນພີ່ນ້ອງກັນບໍ່ສອງຄົນ? ໂດຍ. ເອື້ອຍກັບນ້ອງ. ໂອ້ ທີ່ໂທ້ ນອນຢູ່ໃສລະ? ນອນຢູ່ນີ້ບໍ່? ພໍ່ກັບແມ່. ເຈົ້ານອນຢູ່ເທິງບໍ່? ນ້ອງນອນຢູ່ເທິງ. ໂດຍ. ເຈົ້າເປັນເອື້ອຍບໍ່ ຫຼືເປັນນ້ອງ? ເປັນນ້ອງ. ເອົ້າ ເຮັດຫຍັງອັນນັ້ນອີ່ລະ? ໜຶ້ງມັນ ມັນຕົ້ນບໍ່? ໂອ້ ເປັນມັນຕົ້ນ. ເອົາ ດຽວເບິ່ງເອື້ອຍເຈົ້ານີ້ເນາະ. ໂດຍ. ໃຊ້ ໄຂເບິ່ງໄດ້ບໍ່ນີ້? ໂດຍ. ໄຂເບິ່ງດູ. ໂອ້ ຄືບໍ່ຜ່າແດ່ ມັນຊິສຸກບໍ່ລະນີ້? ສຸກ. ກະຕອບຮ້າງໆ ຮ້າງອີ່ຫຼີອີ່ຫຼໍ. ເອົາວຽງໄຊເອີຍ. ໂດຍ. ສະບາຍດີ. ໂດຍ ສະບາຍດີ. ຖື ເບິ່ງນີ້ ພໍ່ເພິ່ນນອນຢູ່ນີ້ຫັ້ນນະ. ແລ້ວອັນນີ້ຄືນ້ອງສອງຄົນຢູ່ນີ້ ຂໍອະນຸຍາດພີ່ນ້ອງ. ໂອ້ ຈະຢູ່ໄດ້ຈັ່ງໃດເດ້ແບບນີ້ ມີໄຟໂຊລາພ້ອມ. ຢູ່ແບບນີ້ອີ່ຫຼີເດ້ພີ່ນ້ອງເອີຍ ໄດ້ຄ້ຳໄວ້ກະຕອບກະໄດ້ ເພເບິດລະເດ້ນີ້. ພິລຶກອີ່ຫຼີບໍ່ວຽງໄຊເອີຍ. ໃຫ້ເພິ່ນຂຶ້ນນັ່ງຢູ່ເທິງເຮືອນເພິ່ນເລີຍກໍໄດ້. ອັນນີ້ນະບ່ອນພໍ່ເພິ່ນນອນນີ້ ນັ້ນນະ ນ້ອງສອງຄົນນອນ. ໂອ້ ເນາະ. ແມ່ນ. ເຮັດແບບນີ້ເນາະ. ຈັກຊິລົງໄດ້ ຫັກເລີຍເນາະ. ຊິຫັກແລ້ວ ເຮົາຊິຂຶ້ນໄດ້ບໍ່? ເຄີຍຂຶ້ນຫຼາຍຄົນຢູ່ບໍ່ລະ? ເພິ່ນເຄີຍຂຶ້ນ ຢ້ານມັນຫັກເນາະ. ມາ ເອົາຂຶ້ນກ່ອນ ບ່າວວຽງໄຊ ໃຫ້ເຈົ້າທົດສອບກ່ອນຊະ. ບໍ່ດີຂຶ້ນຢູ່ບໍ່ນີ້? ໂດຍ. ຄຳບໍ່ດີຂຶ້ນ ຄືຊິຜ່ານຢູ່ເນາະ. ຄັນບໍ່ດີຂຶ້ນລະຜ່ານບໍ່? ຄ່ອຍໆ ຄ່ອຍໆ ເບິ່ງຕັ້ງກ້ອງກ່ອນ. ແມ່ນ. ນ້ອງຫຍັງກໍເຈົ້າຜູ້ເອື້ອຍ ນ້ອງຫຍັງ? ອຶ່ງ. ນ້ອງອຶ່ງ ຜູ້ນັ້ນເດ້? ນ້ອງຕັນ. ນ້ອງຕັນ ນ້ອງອຶ່ງກັບນ້ອງຕັນເນາະ. ໂດຍ. ນ້ອງອຶ່ງກັບນ້ອງຕັນ. ນ້ອງອາຍຸຈັກປີນ້ອງອຶ່ງ? 11. 11 ປີ. ນ້ອງຕັນເດ້ຊະ? 10. 10 ປີ. ໂດຍ. ຢູ່ນຳກັນຈັກຄົນນີ້ນະ? ນີ້ ສີ່ ສີ່ຄົນ. ໂດຍ. ພໍ່ແມ່ ໂດຍ ກັບຊຸມເຈົ້າ. ໂດຍ. ໂອ້ ຢູ່ກັນສີ່ຄົນ ແຕ່ວ່າ ຕົວນີ້ນະ ຊຸມເຈົ້າຂຶ້ນມານອນເນາະ. ໂດຍ. ໂອ້ ເອົ້າ ເປັນຈັ່ງໃດຄືວ່າມາຢູ່ແບບນີ້ລະ ແບບ ເອົາ ອ້າຍຖາມອີ່ຫຼີ ເຮືອນຊານບ້ານຊ່ອງແທ້ເຈົ້າບໍ່ມີບໍ່ ຄືວ່າມາຢູ່ແບບນີ້ຫັ້ນນະ? ອ້າຍຢາກຖາມແບບນີ້ດອກ. ມີ. ບໍ່ໄດ້ຢູ່ ມັນບໍ່ມີດິນຫຼາຍ. ເຮືອນກະອັນ ເຮືອນໄມ້ ແຕ່ວ່າມັນຮອມ ພື້ນທີ່ມັນບໍ່ກວ້າງເນາະ. ໂດຍ. ອໍ ພໍ່ແມ່ກໍເລີຍພາອອກມາຢູ່ແບບນີ້. ໂດຍ. ບັດນີ້ມາຢູ່ແບບນີ້ນະ ເຮົາເຮັດຫຍັງແດ່ແຕ່ລະມື້? ໄປຫາຂຸດ. ຫາຂຸດ. ໂດຍ. ອໍ ຂຸດກະປູ ຂຸດອີ່ຫຍັງນີ້ບໍ່? ໂດຍ. ອໍ ຜ້າຫົ່ມແທ້ເຈົ້າບໍ່ນີ້? ອ້າຍຖາມເລີຍ. ໂດຍ. ແທ້ເຈົ້າຫົ່ມຜ້ານີ້ບໍ່ສອງຄົນ? ໂດຍ. ໂດຍ ກໍຫົ່ມຜ້າ. ໂອ້ ອັນນີ້ນະປູ. ໂອ້ ບ່ອນນອນອັນນີ້ຮະ. ຊຸມເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ລະ? ເຂົ້າ ອອກ. ອອກແລ້ວ. ໂດຍ. ອໍ ເປັນຫຍັງຄືອອກ? ບໍ່ມີເງິນ. ບໍ່ມີເງິນ. ເຈົ້າຮຽນຮອດຫ້ອງໃດລະ? ຫ້ອງ ມ.1. ຫ້ອງ ມ.1. ໂດຍ. ນ້ອງເດ້ຊະ? ປ.5. ອໍ ອອກເບິດເລີຍ. ໂດຍ. ແຕ່ເຂົ້າໂຮງຮຽນນັ້ນຢູ່ບ້ານພຸ້ນບໍ່? ຢູ່ບ້ານນາເອື້ອງ. ບ້ານນາເອື້ອງ. ໂດຍ. ເຈົ້າຍ້າຍມາບ້ານໃໝ່ບໍ່ນີ້? ບ້ານພໍ່. ບ້ານພໍ່ໂຕນີ້. ໂດຍ. ອໍ ບ້ານເຂົ້າໂຮງຮຽນເດ້ ບ້ານແມ່ບໍ່? ບ້ານພໍ່. ບ້ານພໍ່. ແຕ່ເກົ່າເຂົາຢູ່ບ້ານແມ່ ແລ້ວກະຍ້າຍມາພີ້. ມັນໄກ. ໂອ້ ບັດນີ້ລະອອກມາຢູ່ຕາມໄຮ່ຕາມນາ. ໂດຍ. ນາຊຸມເຈົ້າບໍ່ນີ້? ນາຍ່າປັນໃຫ້ເຮັດ. ນາຍ່າປັນໃຫ້ເຮັດ. ໂດຍ. ພວກຢູ່ດອນເນາະ. ໂດຍ. ເຂົ້ານ້ຳຊ້ຳປາໄດ້ຊິອັນໄວ້ແທ້ກະ ໄວ້ ຢູ່ນີ້. ຮະ? ໝົດແລ້ວ. ເບິດແລ້ວ. ໂດຍ ຍັງເຂົ້າສານບ່າວລີເອົາມາໃຫ້. ອໍ ໂດຍ ໂດຍ ເຂົ້າ ແຕ່ວ່າເຮັດໄຮ່ເຮັດນານີ້ ແຕ່ລະປີມັນໄດ້ໜ້ອຍບໍ່ລະ ຫຼືວ່າຈັ່ງໃດ? ໄດ້ໜ້ອຍ. ລະເບິດໄວ. ໂດຍ. ດີອະຫຼໍເນາະ ນີ້ເນາະ ພີ່ນ້ອງເນາະ. ດົນເຕີບແລ້ວບໍ່ເພິ່ນພາມາຢູ່ນີ້ລະ? ໂດຍ. ໂດຍ. ຈັກປີລະ? ສາມ. 3 ປີ. ໂດຍ. ຢູ່ແບບນີ້ນະ 3 ປີ. ໂດຍ. ອໍ ໂດຍ ກໍຄືແບບວ່ານະ ທາງຄອບຄົວເນາະ ເຮືອນຊານແຕ່ກີ້ນະ ມັນຢູ່ກັນຫຼາຍຄົນ ແລ້ວພໍ່ແມ່ພາອອກມາແບບນີ້ບໍ່? ໂດຍ. ຖືວ່າໜັກໜາອີ່ຫຼີເນາະ ບ່າວວຽງໄຊ. ແມ່ນ ເວົ້າງ່າຍໆ ແບບວ່າລາວ ຊຸມລາວຢູ່ໃນພຸ້ນນະ ມັນບໍ່ມີບ່ອນຫາຢູ່ຫາກິນຕາມເບິ່ງເນາະ. ໂດຍ. ເອົາມາຢູ່ແບບນີ້ບັດ ອາໄສຫາຂຸດກົບຂຸດຂຽດ ຫາຂຸດກະເປາະກະປູກິນແບບນີ້ນະ. ໂດຍ. ໜ້າຊິໄຄກວ່າຢູ່ໃນໝູ່ບ້ານພຸ້ນ ຢູ່ພຸ້ນກະພໍໆປານກັນເນາະ. ໂດຍ. ມີໄຟຟ້າບໍ່ໃນເຮືອນ? ບໍ່ມີ. ບໍ່ມີ. ບໍ່ມີເນາະ. ໂດຍ. ເຮືອນຍັງບໍ່ແລ້ວ. ເຮັດເຮືອນກໍຍັງບໍ່ແລ້ວຊ້ຳ. ໂດຍ. ແລ້ວພໍ່ແມ່ເຮົາໄປເຮັດວຽກຫຍັງແຕ່ລະມື້ລະ? ບໍ່ໄດ້ເຮັດ. ມີແຕ່ວ່າພໍ່ເຈົ້າບໍ່ຖາງປອກແປງ. ໂດຍ. ອໍ ບັດນີ້ລະເພິ່ນເລີ່ມມາຖາງຮົ້ວຖາງສວນເນາະ. ໂດຍ. ເພິ່ນຊິປູກມັນບໍ່? ບໍ່. ຖາງໃຫ້ມັນແປນຊື່. ໂດຍ. ອໍ ຖາງ ເດີ່ນພື້ນທີ່ພີ່ນ້ອງ. ລ້ຽງເປັດລ້ຽງໄກ່ບໍ່ລະຢູ່ນາ? ໂດຍ. ອໍ ລ້ຽງເປັດລ້ຽງໄກ່ ຫຼືວ່າຢູ່ກັນໄປ. ຈ້າງບໍ່ ເພິ່ນຈ້າງບໍ່ ຊຸມເຈົ້າຜັກມັນນະ? ບໍ່ ບໍ່ ຊ່ອຍເພິ່ນ. ຊ່ອຍເພິ່ນຊື່. ໂດຍ. ຊ່ອຍເພິ່ນຊື່ພີ່ນ້ອງ. ແມ່ເດ້ ແມ່ໄປໃສ? ແມ່ໄປ ກິນຄວາຍ. ຫຶ? ກິນຄວາຍ. ກິນຄວາຍ. ໄປກິນຄວາຍ. ໂດຍ. ເຂົາຫາ ຫາໄປກິນຄວາຍ. ໂດຍ. ເອົາ ກິນຄວາຍ ກິນແບບໃດນະ? ກິນຄວາຍ ເຂົາເອົາຜົວເອົາເມຍ. ອໍ ເພິ່ນເຮັດຮີດເຮັດຄອງນຳບໍ່ລະ? ໂດຍ. ໂດຍ. ເພິ່ນໄປກິນດອງງານແຕ່ງງານຫຍັງແບບນີ້ບໍ່? ໂດຍ. ອໍ ບໍ່ເຂົ້າໃຈເນາະ. ບໍ່ເຂົ້າໃຈເລີຍພີ່ນ້ອງ ເນາະ. ຊຸມເຈົ້ານະມີອັນ ກັນທໍ່ເອື້ອຍນ້ອງນະມີທໍ່ສອງຄົນນີ້. ໂດຍ. ມີແຕ່ສອງຄົນນີ້ພີ່ນ້ອງເອີຍເນາະ ເຮັດເຮືອນພໍ່ແມ່. ເຈົ້ານະເປັນລູກກົກເນາະ. ໂດຍ. ຖືວ່າເຮົາກໍບໍ່ໄດ້ຄ່ອຍໄດ້ເບິ່ງຄລິບເນາະພີ່ນ້ອງເນາະ. ແມ່ນໆ ຄ່າມີຢູທູບເບີເຂົ້າມານີ້ ມີອັນຂ່າວດີຫຍັງແດ່ລະ? ມີຂ່າວດີຫວາ? ໂດຍ ເພິ່ນແຈ້ງຫຍັງ? ເພິ່ນແຈ້ງ ບ່າວແກ້ວແຈ້ງ. ແຈ້ງວ່າຊິເຮັດຫຍັງ? ຊິເຮັດຖຽງໃຫ້. ໂອ້ ເຮັດຖຽງໃໝ່ໃຫ້. ໂດຍ. ເພິ່ນຊິປຸກກະຕ໊ອບຫຼັງໃໝ່ໃຫ້ເນາະ. ໂດຍ. ໂດຍທາງພໍ່ລາວເລີຍເຄຍພື້ນທີ່ໄວ້. ໂດຍ. ໂອ້ ໂດຍ ໂດຍ ຄືວ່າມັນກະ ເພິ່ນກະຢາກຊິໃຫ້ຢູ່ນຳກັນຫັ້ນແຫຼະເນາະ. ອັນນີ້ມັນບັດທີແລກນີ້ນອນຢູ່ ທາງນີ້ກະເປັນຂອງລູກ ນັ້ນກະເປັນຂອງພໍ່ ແບບວ່າມັນບໍ່ແມ່ນຖຽງໄດ໋ອັນນີ້ນະ. ທຳຂຶ້ນມາຫຼາຍຄົນນີ້ກະເຜີໆອາດຫັກເດ້ນີ້ເນາະ. ຫັກ ຖຽງຊັບພາກໃສ່ນີ້ ມັນອັນນັ້ນແຫຼະ ມັນຜຸພັງເບິດເລີຍ. ບໍ່ຊ່ຳນອນຕຽງຊ້ຳເນາະ. ຢ້ານຕົກ ວ່າຊັ້ນຊະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໝີ່. ກັບໝີ່. ໂດຍ. ໃຜໄປຊື້? ບ່າວລີເອົາມາໃຫ້. ບ່າວລີເອົາມາໃຫ້. ແຕ່ເກົ່າເດ້ ຊຸມເຈົ້າໄດ້ຊື້ຢູ່ບໍ່? ແຕ່ກ່ອນ ຊື້ ຊື້ຢູ່ເນາະ. ໂດຍ. ເຈົ້າເຂົ້າໄປບໍ່ໄດ້? ໄປ ຍ່າງໄປ. ຍ່າງໄປ. ໂດຍ. ເຂົ້າໄປທາງນັ້ນບໍ່? ໂດຍ. ໂອ້ ໄກຢູ່ເດ້. ໄປທາງທາງໃຫຍ່. ໄປບາງກົກບົກຊື້. ໄກເຕີບເນາະ. ແມ່ນ. ມື້ນັ້ນອ້າຍຄືເຫັນຕັກນ້ຳຢູ່ໜອງ ໄປຕັກນ້ຳຢູ່ໜອງໃສ? ໜອງຢູ່ພຸ້ນ. ໂອ້ ພວກເຮົາເຫັນທາງນ້ອງເພິ່ນໄປຕັກນ້ຳຢູ່ໜອງ. ກິນນ້ຳເລີຍ ກິນນ້ຳຫຍັງ? ກິນນ້ຳໜອງ. ກິນນ້ຳໜອງເລີຍ. ໂດຍ. ເອົາ ກອກບໍ່ໄດ້ມີບໍ່? ບໍ່ ບໍ່ມີ. ຕົ້ມກິນບໍ່ລະ ຫຼືວ່າໃດ? ບໍ່ໄດ້ຕົ້ມ. ກິນນ້ຳໜອງເລີຍ. ໂດຍ. ເຮັດຮົ້ວບໍ່ໜອງ? ບໍ່ເຮັດ ບໍ່ໄດ້ເຮັດ. ເອົ້າ ງົວຄວາຍບໍ່ລົງແມບບໍ່ຊະ? ຮະ? ລົງ. ແມບຄືກັນ. ໂດຍ. ແມບງົວກໍກິນ ຄວາຍກໍກິນ. ໂດຍ. ເລີຍກິນນຳກັນເນາະ. ກິນນຳກັນເລີຍເນາະ. ໂດຍ. ຕົ້ມກິນເດີບັດນີ້ເນາະ. ມັນບໍ່ຂຸ້ນບໍ່? ໃສບໍ່? ໃສ. ໃສຢູ່. ໃສ ນ້ຳກິນນ້ຳອູນີ້. ໂດຍ. ເບິ່ງກ່ອນ. ຫຼືວ່າຖ້າເຈົ້າຂຸດໄວ້ບໍ່? ບໍ່ໄດ້ຂຸດ ໜອງຂອງເພິ່ນ. ຕັກເອົາເລີຍ. ໂດຍ. ໜອງນີ້ນະ ໜອງອາບ. ໜອງອາບ. ໂດຍ. ໜອງອາບ ໜອງກິນ ມີບ່ອນອາບບ່ອນກິນ. ໜອງກິນຢູ່ພຸ້ນ ໄກ. ຕັກນ້ຳ ນ້ຳໜອງມາກິນ ທັງງົວທັງຄວາຍກິນນຳກັນ. ໂອ້ ໂດຍ ໂດຍ. ນ້ຳກອກມັນເຂົາເຈາະບໍ່ໄດ້ບໍ່ແຖວນີ້? ເຂົາມີຢູ່ບໍ່ນາ ຄົນມີນ້ຳກອກນ້ຳຫຍັງ? ບໍ່ມີ. ບໍ່ມີບໍ່? ໂດຍ. ຫຼືວ່າມັນເຈາະບໍ່ໄດ້ບໍ່ ຫຼືວ່າແນວໃດເນາະ? ເຈາະໄດ້ນະ ຢູ່ໃສກໍເຈາະໄດ້ນະ. ມັນຕ້ອງເລິກເນາະ. ແມ່ນ ແຕ່ວ່າເຈາະເລິກແດ່. ຖ້າເຮົາເຈາະບໍ່ໄດ້ ເອົາມາແຕ່ໃສນ້ຳ ເນາະ. ແມ່ນ ພິລຶກອີ່ຫຼີນີ້ເນາະ. ຕັ້ງແຕ່ຖ້າເຈົ້າເລີ່ມມາຢູ່ພຸ້ນ ວ່າເຈົ້າປຸກກະຕ໊ອບຫຼັງນີ້ຮະ? ໂດຍ. ໂອ້ 3 ປີແລ້ວ ມັນກໍເພແລ້ວເນາະ. ແມ່ນ. ໂອ້ ມັນຫັກເລີຍເດ້ ອັນນັ້ນນະ ນັ້ນເບິ່ງຫົວເສົານະ ມັນຫັກລົງ. ກໍຕີງແຮງເດ້ ບ່າວວຽງເອີຍ. ຕີງແຮງບໍ່ໄດ້ເດ້ນີ້ ມັນຫັກ. ພໍດີອັນນີ້ທັບນ້ອງເພິ່ນ ພໍດີເປັນໂທດເດ້ ຖ້າເຮົາ ເພິ່ນທັນໄດ້ເຮັດກະຕ໊ອບໃຫ້ແລ້ວ ຈຳໄດ້ຕິ. ເອົາ ເປັນແນວໃດຄືວ່າພາກັນອອກໂຮງຮຽນຕັ້ງແຕ່ຍັງນ້ອຍແທ້ລະ? ອ້າຍຖາມອີ່ຫຼີເດ້ນີ້. ບໍ່ມີເງິນຊື້ເຄື່ອງ. ໂອ້ ແຕ່ບໍ່ມີເງິນອັນຊື້ປຶ້ມຊື້ຊໍແບບນີ້ບໍ່? ໂດຍ. ຊ່າງເປັນເນາະ ພີ່ນ້ອງເນາະ. ກັບແບບວ່າທາງອັນພໍ່ແມ່ລາວກໍແບບວ່າອອກມາຢູ່ນີ້ແບບປູ່ຍ່າເພິ່ນປັນໃຫ້ຢູ່ໃຫ້ຫຍັງໄດ້ ອາດຈະລ້ຽງເປັດລ້ຽງໄກ່ສະບາຍເນາະ. ໂດຍ. ຢູ່ເຮືອນບັດພື້ນທີ່ມັນຮ້ອມແຮງບໍ່? ໂດຍ. ໂດຍ. ຍາກເດ້ເນາະ. ລຳບາກອີ່ຫຼີເດ້ ເຮົາຈົນວ່າແບບວ່າຖຽງນາຄົນຢູ່ລະຄາວນີ້ແຫຼະ ຄິດວ່າເນາະ. ແມ່ນ. ບໍ່ ຖຽງນາກໍໜ້າຈະດີກວ່ານີ້ນະ ວ່າຊັ້ນຊະ. ໃຜມາພໍ້ຊຸມເຈົ້າທຳອິດທຳບໍ່? ໃຜມາຖ່າຍເຈົ້າທຳອິດທຳບໍ່? ບ່າວແກ້ວ. ບ່າວແກ້ວບໍ່? ໂດຍ. ອໍ ລາວຊ່າງມາເຫັນເນາະ ຢູ່ໄກເນາະ. ລາວເປັນຄົນແຖວນີ້ບໍ່? ລາວບ້ານກົກບົກ. ລາວຢູ່ນີ້ບໍ່? ບ້ານນີ້ບໍ່? ໂດຍ. ຈົນບໍ່ ລາວຈັ່ງຮູ້ຈັກ ແຕ່ເຮົາບໍ່ຮູ້ຈັກເດ້ ລຶກລັບຢູ່ເດ້ນີ້. ກໍເລີຍບ່າວແກ້ວນະ ເພິ່ນມາແຈ້ງຂ່າວດີຊຸມເຈົ້າວ່າຊິເຮັດກະຕ໊ອບຫຼັງໃໝ່ໃຫ້ເນາະ. ໂດຍ ກັບຖັງນ້ຳ. ໂອ້ ເລີ່ມສະບາຍແລ້ວໄດ໋ນີ້ເນາະ. ເລີ່ມໄດ້ຊະ. ເລີ່ມສະບາຍ. ນ້ຳເຮົາກໍຍັງຊິກິນ ຍັງຊິໄຄກວ່ານ້ຳໜອງແດ່ເນາະ. ແມ່ນ ເປັນບາດານ ໄຄກວ່ານ້ຳໜອງ. ວ່າເພິ່ນ ເພາະວ່າຖ້າເປັນນ້ຳໜອງນີ້ ມັນຈັກງົວຈັກຫຍັງລົງແມບແລ້ວ ມັນບໍ່ຢາກສະອາດປານໃດ. ແມ່ນແລ້ວ ແບບນ້ຳບາດານນີ້ເຮົາຍວກມາແລ້ວໃສ່ໝໍ້ຫວຽດຕົ້ມໄວ້ນີ້ ມັນຂີ້ຂຸ້ຍ ມັນຊິນອນລົງ. ມັນກໍຊິດີກ່ອນ. ດີໃຈບໍ່ລະ ໄດ້ຮັບຂ່າວດີ? ໂດຍ. ດີໃຈເດ້ເນາະ. ໂດຍ. ເຮົາກໍຊິບໍ່ໄດ້ໄປຕັກນ້ຳໄກບາດນີ້. ໂດຍ. ໂດຍ. ເຮົາກໍແບບວ່າ ມານ້ຳໃຊ້ນີ້ມັນສຳຄັນແນ່ນອນເນາະ. ແມ່ນ ແລ້ວກໍຍາກຢ່າງໜຶ່ງ ຍາກແບບວ່າເວລາເຂົ້າບ້ານເຂົ້າຫຍັງຫັ້ນນະ ບໍ່ມີລົດຖີບລົດຫຍັງ ຈັກກະຍານ ພໍຊິໄດ້ຂີ່ໄປຊື້ເຄື່ອງຊື້ຂອງ ສະບູແຊມພູເນາະ. ມາຍັງໃສ່ນ້ຳຖົງຢາງ ຊີຊີບໍ່? ຊີຊີ. ໃຜໄປຫາຊີຊີ? ນ້ອງ. ເຈົ້ານະ? ໂດຍ. ໂອ້ ຂຶ້ນກົກໄມ້ໄດ້ບໍ່ເຈົ້າ? ໄດ້. ໂອ້ ເກັ່ງແທ້ບາດນີ້ ຂຶ້ນຮອດກົກໄມ້. ເອົາໄມ້ໄປຕ່ອຍເອົາຕິເນາະ. ບໍ່ຢ້ານຕົກບໍ່ລະ? ຮະ? ຢ້ານ. ຢ້ານຕົກເສີຍ. ຢ້ານຕົກຄືເກັ່ງແທ້ ຫາໄດ້ຮອດ ຊິໄດ້ຈັກພັນຊ່ຳນະ ປະມານຈັກພັນຊ່ຳ? ຍັງບໍ່ໄດ້ຮອດໂລ. ໂລໜຶ່ງເທົ່າໃດເພິ່ນຂາຍ? ໂລໜຶ່ງ 20 ພັນ. 20 ພັນ. ໂດຍ. ໂອ້ ໄດ້ຮອດໂລແລ້ວຈັ່ງເອົາເມືອຂາຍ. ໂດຍ. ຖືວ່າ ລັນທົດພໍສົມຄວນເນາະ. ແມ່ນ. ຢ່າງຈິງກໍມີສາດໃຫຍ່ຊະ ປູຈັກຜືນໜຶ່ງ ພໍແຂ່ງບໍ່ລົ້ມປ້ອງຢູ່ນີ້ນະ. ເຄີຍລົ້ມຢູ່ບໍ່ລະ ຍ່າງໄປຍ່າງ? ບໍ່ ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ຊ່ຽວຊານເນາະ. ຕ້ອງຄືນເດ້ສະ ບັດເຮົາລຸກໄປເຂົ້າຫ້ອງນ້ຳຂ້າງໃນເດ້. ບໍ່ໄດ້ລົງ. ໃຊ້ໄຟບໍ່? ໃຊ້ໄຟໂຄມເຍືອງເອົາໄດ້ເນາະ. ເບິ່ງພີ່ນ້ອງ ດີແຕ່ນ້ອງເທົ່າເພິ່ນໃຫຍ່ແລ້ວ. ສ່ຳຄືເຮົານີ້ ຫ້ວຍ. ໂອ້ ຍ່າງໄປ ຫຼອດໄຟນີ້ເພິ່ນກຳລັງຊື້ມາໃຫ້ບໍ່? ໂດຍ ຊື້ເອົາເອງ. ຈະຊື້ເອົາເອງ. ໂດຍ. ແຕ່ດົນແລ້ວເນາະ. ໂດຍ. ໂອ້ ໃຊ້ໄຟນີ້ແລ້ວພີ່ນ້ອງເອີຍເນາະ. ຢູ່ນາເຮີ້ຍ. ບ້ານເຈົ້ານະ ບ້ານກົກບົກນີ້ບໍ່? ບໍ່. ບໍ່ ບ້ານດົງນາງາມ. ຢູ່ໃສລະ? ຜູ້ເມືອງໃໝ່ອາດສະພອນ. ຫຍັບຂຶ້ນໄປເທິງພຸ້ນອີກເນາະ. ໂດຍ. ໂອ້ ຂ້ອຍຄິດວ່າຢູ່ບ້ານອັນນີ້ຊິດອກ. ລາວຍ້າຍມາໃໝ່ນະນີ້ເນາະ. ໂດຍ. ບັດເຮືອນນະ ຢູ່ບ້ານໃດ ໃສເຮືອນຊ່ອງ? ບ້ານດົງນາງາມ. ເຮືອນກໍຢູ່ດົງນາງາມພຸ້ນ. ໂດຍ. ໂອ້ ຢູ່ອາດສະພອນ. ເຮືອນ ຮືອນລາວນະຢູ່ພຸ້ນ ບັດນີ້ແຫຼະລາວຍ້າຍມາໃໝ່ ຍ້າຍມາຢູ່ນີ້ໃໝ່ ເພາະວ່າເຮືອນຢູ່ພຸ້ນມັນບໍ່ມີດິນບໍ່ມີຫຍັງເນາະ. ໂດຍ. ໄຟຟ້າກໍບໍ່ມີຫັ້ນນະ ມາໃຊ້ ຕັ້ງຫຼັກໃໝ່ຢູ່ນີ້ແຫຼະ ສູ້ຊົນໃໝ່ ຈັກຊິ ມັນອາດຈະດີກວ່າເກົ່າ ຍ້າຍມາແຕ່ພຸ້ນນະ ເລີຍວ່າບໍ່ໄດ້ເຂົ້າໂຮງຮຽນເລີຍບັດ. ໂດຍ. ໂດຍ. ໄດ້ໄປຂຸດແລ້ວບໍ່ມື້ນີ້? ບໍ່ໄດ້ ຍັງ. ບໍ່ໄດ້ໄປຊ້ຳເນາະ. ໂດຍ. ຝາກມັນຊ່ວຍເພິ່ນ. ໂດຍ. ເພິ່ນໃຫ້ເງິນໃຊ້ຢູ່ບໍ່? ບໍ່ ຜັກຊ່ອຍອາ. ຊ່ອຍອາ. ໂດຍ. ເພິ່ນທັນໄດ້ຂາຍຈັກເທື່ອບໍ່? ໂດຍ. ໂດຍ. ພີ່ນ້ອງເນາະ ກໍຄືວ່ານ້ອງເພິ່ນ ລຳບາກພໍສົມຄວນເດ້ ລຳບາກພໍສົມຄວນ. ເຮືອນກໍຊິຫັກ ເວົ້າວ່າເຮືອນກໍໄດ້ນະ ຢູ່ 3 ປີບໍ່ໄດ້ໜີໄປໃສ. ແມ່ນ ສ່ຳເຮືອນແຫຼະອັນນີ້ນະ. ເອົາ ຖືວ່ານຳສະເໜີພຽງສ່ຳນີ້ພີ່ນ້ອງ ໃນຄລິບນີ້ເນາະ. ແມ່ນ ໆ ຖືວ່ານ້ອງເພິ່ນກໍໜັກໜາພໍສົມຄວນຢູ່ ອອກໂຮງຮຽນແຕ່ນ້ອຍໆ ປົກກະຕິເດັກນ້ອຍສ່ຳນີ້ພໍດີຮຽນໄດ້ພີ່ນ້ອງ ພໍດີຮຽນໄດ້ສ່ຳນີ້ ແຕ່ວ່າໂອກາດບໍ່ມີ ກັບນ້ອງສອງຄົນເພິ່ນກໍຮູ້ຈັກເວົ້າຮູ້ຈັກຈາເນາະ. ແມ່ນ. ຮູ້ຈັກວິທີການເວົ້າ ເວົ້ານົວຫົວມ່ວນພີ່ນ້ອງເອີຍ ຮູ້ຈັກໜຶ້ງເຂົ້າເປົ່າໄຟ. ໂອ້ ຄັນເວົ້າງ່າຍໆ ຊາສັງຄົມຊຸມື້ນີ້ ບາງຄົນກໍຕິດໂທລະສັບ ບາງຄົນເຂົາເຈົ້າບໍ່ໄດ້ມີບໍ່? ບໍ່. ອໍ ເຂົາບໍ່ໄດ້ຫຼິ້ນຮອດໂທລະສັບນະ ຢູ່ໄຮ່ນາພີ່ບໍ່ໄດ້ນະ. ໂດຍ ໂດຍ ເອົ້າ ບາດນີ້ບ່າວວຽງໄຊ ດຽວຊຸມເຮົາກໍຊິໄດ້ອັນນັ້ນໄດ້ບາດນີ້ເນາະ. ໂດຍ ຄລິບໃນເລື່ອງລາວ ໂດຍ ເຮົາກໍຊິໄປຖາມທາງພໍ່ລາວອີກ ທາງພໍ່ລາວອີກເທື່ອໜຶ່ງເນາະ ເນາະ. ໂດຍ ໂອເຄເດີນ້ອງຫຼ້າເດີ ຈັ່ງໃດກໍໄດ້ ໂດຍ ສະບາຍດີ ສະບາຍດີ. ໂດຍ ເອົາ ພີ່ນ້ອງເອີຍເນາະ ດຽວໃຫ້ ເອົາ ພີ່ນ້ອງ ໂອເຄເດີ ພີ່ນ້ອງເອີຍເນາະ ຢ້ານບ່າວວຽງນັ້ນຢູ່ ພີ່ນ້ອງເອີຍ ຫວາດສຽວແລ້ວ. ທີ່ຈະ ເຮືອນກະເຊລົ້ມເບິດແລ້ວ ພີ່ນ້ອງເນາະ ຈັກຈັ່ງໃດລະ. ໂອເຄ ພີ່ນ້ອງ ສຳລັບຄລິບນີ້ ບ່າວລີຊິໄດ້ຂໍໂຕກ່ອນ ພີ່ນ້ອງກົດໄລກົດຕິດຕາມຄືເກົ່າເດີ ພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນ.